ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 50 ປີ ພາຍໃຕ້ການນຳພາຂອງພັກ ແລະ ລັດ ເຮັດໃຫ້ວຽກງານການສຶກສາມີການຂະຫຍາຍຕົວ, ໂດຍສະເພາະພັກ ແລະ ລັດກໍໄດ້ເປີດໂອກາດໃຫ້ກັບພາກເອກະຊົນໄດ້ມີສ່ວນຮ່ວມໃນການພັດທະນາຊັບພະຍາກອນມະນຸດ, ເຊັ່ນດຽວກັບໂຮງຮຽນພາກເອກະຊົນ ມາເຕົ້າສະຄູລ ທີ່ມີຈຸດປະສົງໃນການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບໃນການປະກອບສ່ວນໃນການພັດທະນາປະເທດຊາດ. ຕິດຕາມລາຍລະອຽດໄດ້ຈາກລາຍງານ. ຕະຫຼອດໄລຍະ 50 ປີຂອງການສ້າງສາພັດທະນາປະເທດຊາດ, ໂດຍສະເພາະພັກລັດຖະບານໄດ້ເປີດໂອກາດໃຫ້ພາກເອກະຊົນໄດ້ມີສ່ວນຮ່ວມໃນຫຼາຍດ້ານ, ໄດ້ມີການຂະຫຍາຍຕົວດ້ານວຽກງານການສຶກສາ, ໄດ້ມີບົດບາດໃນການພັດທະນາການສຶກສາ ເພື່ອຮ່ວມສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ. ທ່ານນາງ ນວນທອງ ແສງເຮືອງຄຳ ປະທານໂຮງຮຽນມາເຕົ້າສະກຸນ ໄດ້ໃຫ້ສຳພາດວ່າ ໃນເບື້ອງຕົ້ນແມ່ນໄດ້ດຳເນີນທຸລະກິດອະສັງຫາລິມະຊັບມາຕັ້ງແຕ່ປີ 2018 ແລະ ໄດ້ພັດທະນາເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນເນື້ອທີ່ 378 ເຮັກຕາ ຈາກບ່ອນທີ່ບໍ່ມີຊຸມຊົນ ໃຫ້ເກີດເປັນບ່ອນທີ່ເຕົ້າໂຮມ ແລະ ເປັນບ່ອນດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ຕະຫຼອດໄລຍະຜ່ານມາ, ໂດຍປະຕິບັດຕາມທິດຊີ້ນຳຂອງພັກ ແລະ ລັດຖະບານ, ບວກກັບຄວາມຕັ້ງໃຈ ແລະ ຄວາມຮັກອັນດູດດື່ມໃນການມີສ່ວນຮ່ວມສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ ແລະ ທັນສະໄໝກັບຍຸກສະໄໝ, ຕົນຈຶ່ງໄດ້ສ້າງຕັ້ງໂຮງຮຽນມາເຕົ້າສະກຸນຂຶ້ນໃນເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມີແນວຄິດຕັ້ງໂຮງຮຽນເພື່ອການສຶກສາ, ພັດທະນາການສຶກສາຊັບພະຍາກອນມະນຸດ ຄືທີ່ອົງການທີ່ສຳຄັນທີ່ສຸດ. ກໍຍ້ອນການຊີ້ນຳຂອງພັກ, ການຄຸ້ມຄອງຂອງລັດ ແລະ ກະໄດ້ມາຕັ້ງໃນໂຮງຮຽນໃນລະດັບນີ້ ກະຖືວ່າໄດ້ປຶກສານຳພາກລັດ ເປັນຜູ້ຕອບສະໜອງ ແລະ ກະເປັນຜູ້ຮ່ວມມື ແລະ ກະຊີ້ນຳໃຫ້ພາກສ່ວນຫົວໜ່ວຍນັກທຸລະກິດຂອງພວກເຮົາເນາະ ໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ກະຖືກຕ້ອງຕາມການພັດທະນາການສຶກສານັ້ນ. ວັນທີ 2 ທັນວານີ້ ຂ້າພະເຈົ້າໃນນາມປະທານໂຮງຮຽນມາເຕົ້ານວນທອງພັດທະນາອະສັງຫາລິມະຊັບຊຸມຊົນຈຳກັດນີ້ ຂໍອວຍໄຊໃຫ້ພອນແກ່ທ່ານການນຳຂັ້ນສູງ ແລະ ການນຳພາກລັດທຸກພາກສ່ວນ ຈົ່ງມີສຸຂະພາບແຂງແຮງ, ເຂັ້ມແຂງ ແລະ ນຳພາເບິ່ງແຍງປວງຊົນລາວບັນດາເຜົ່າທົ່ວປະເທດ ແລະ ກະເປັນຜູ້ທີ່ຊີ້ທິດເຍືອງທາງໃຫ້ຫົວໜ່ວຍນັກທຸລະກິດ ແລະ ກະພັດທະນາ. ຂ້າພະເຈົ້າກໍຢືນຢັນວ່າຈະຂໍພັດທະນາເຮັດໃຫ້ດີທີ່ສຸດໃນດ້ານພັດທະນາສຶກສາ ໃນການສຶກສາຊັບພະຍາກອນມະນຸດລູກຫຼານໃນຕໍ່ໜ້າ. ທ່ານຍັງໃຫ້ຮູ້ຕື່ມອີກວ່າ ຕະຫຼອດໄລຍະ 20 ປີ ໃນການດຳເນີນທຸລະກິດພາຍໃຕ້ການຊີ້ນຳນຳພາຂອງພັກລັດຖະບານ ເຮັດໃຫ້ກິດຈະການມີການຂະຫຍາຍຕົວ. ຄຽງຄູ່ກັນນັ້ນ, ຕົນເອງກໍໄດ້ປະກອບສ່ວນໃນການພັດທະນາ, ໂດຍສະເພາະແມ່ນພື້ນຖານໂຄງລ່າງ ແລະ ວຽກງານອື່ນໆ ກໍໄດ້ປະກອບສ່ວນເຊັ່ນດຽວກັນ. ປະກອບສ່ວນຊຸກຍູ້ ເຊັ່ນມີວັນສຳຄັນ ແລ້ວກະປະກອບສ່ວນຊຸກຍູ້ເລີ່ມຕົ້ນຂັ້ນທ້ອງຖິ່ນເນາະ. ໜຶ່ງກໍຄືວ່າພັດທະນາຮາກຖານໂຄງຮ່າງຖະໜົນຫົນທາງ, ກະປີໜຶ່ງກະໃຊ້ງົບປະມານທຶນຂອງບໍລິສັດເຮົານີ້ 300 ຫາ 400 ລ້ານກີບ ສ້ອມແຊມເນາະ. ເພາະສະນັ້ນ ເຂດນີ້ກໍຍັງກຳລັງພັດທະນາ ທີ່ວ່າບໍ່ທັນ ພາກລັດຂັ້ນເທິງເພິ່ນກໍບໍ່ທັນມາໄດ້ທົ່ວເຖິງ ເພາະຈະເປັນບ້ານ ຈະເປັນຂອບເຂດທີ່ວ່າພັດທະນາໃໝ່ ແລະ ທາງຄອບຄົວຂ້າພະເຈົ້ານີ້ເນາະ ຂ້າພະເຈົ້າຕາງໜ້າຄອບຄົວກໍຖືວ່າໄດ້ປະກອບສຸມທຶນຮອນສ່ວນຕົວເຂົ້າມາປະກອບສ່ວນໂຄງຮ່າງພື້ນຖານ ກໍຄືເສັ້ນທາງຊອຍ ແລະ ກະມີກອງປະຊຸມເຊັ່ນວ່າ ການປະກອບສ່ວນວັດຖຸປະສົງມາຕະຫຼອດ ນັບແຕ່ຂັ້ນທ້ອງຖິ່ນ, ອົງການປົກຄອງທ້ອງຖິ່ນ ຮອດຂັ້ນກະຊວງເນາະ. ດັ່ງນັ້ນ ກະຂ້າພະເຈົ້າກໍຂອບອົກຂອບໃຈນຳພາກລັດຂັ້ນເທິງ ໃຫ້ມີອັນໂອກາດໃຫ້ທາງຄອບຄົວບໍລິສັດ ແລະ ກະທາງໂຮງຮຽນຂ້າພະເຈົ້ານີ້ ມາຮອດຈຸດສຸມນີ້ເນາະ. ກະຖືວ່າໃນໜ້າທີ່ຮັບຜິດຊອບກໍຄືພາກລັດເພິ່ນກໍຄອຍຊີ້ນຳນຳພາ ແລະກະຄອຍເບິ່ງແຍງໃຫ້ຄວາມຮ່ວມມືເປັນອັນສຳຄັນທີ່ສຸດ. ການມີສ່ວນຮ່ວມຂອງການສຶກສາພາກເອກະຊົນ ບໍ່ພຽງແຕ່ຊ່ວຍແບ່ງເບົາພາລະຂອງລັດຖະບານ, ແຕ່ຍັງເປັນພາກສ່ວນໜຶ່ງທີ່ສຳຄັນໃນການຍົກລະດັບຄຸນນະພາບກຳລັງຄົນຍຸກໃໝ່ໃນອະນາຄົດຂ້າງໜ້າ. ທາງໂຮງຮຽນຈະສືບຕໍ່ພັດທະນາຍົກລະດັບຄຸນນະພາບການຮຽນການສອນ ແລະ ເປີດກວ້າງໃຫ້ກັບນັກຮຽນລາວເຂົ້າໃກ້ກັບມາດຕະຖານສາກົນ.